ອບໜຶ່ງ. ສາມໂຕລອບໜຶ່ງເນາະ. ໂຕລອບໜຶ່ງແລ້ວນີ້. ຂີ້ໂຫນະ ຕົວຢ່າງກ່ອນ. ໂອ້ ຫຼາຍເຕີບເດ້ນີ້ ໂຕນີ້ ເລີຍ ເຖິງວ່າເອົາເຕັມໝໍ້ເມືອ ນ້ຳເຕັມແລ້ວໄດ໋ເອີຍ. ເມືອແລ້ວເນາະ ໝໍ້ຮອຍເມືອເອົາຖົງຢາງແມ່ນລະ ຍັງຢູ່. ປິ່ນແຜນໃໝ່ອີກແລ້ວໂລດ. ໂອ້ ເນາະ ທີມງານນີ້ ໂອ້ ມືລຸຍເລີຍ. ທັກທາຍສະບາຍດີແມ່ພີ່ນ້ອງໝົດທຸກຄົນ. ຕອນນີ້ກໍປະມານບ່າຍໂມງກວ່າໆ ພີ່ນ້ອງເອີຍ. ວັນນີ້ກໍຂ້ອຍກັບທີມງານກໍວ່າຊິພາໄດ້ໄປຫາປາອີກ ໄປຫາກິນ ຫາເມີ ເມີຕ້ອນ ເມີພະຄອບຄົວນະ. ດຽວກໍຊິໄດ້ຫຼືບໍ່ໄດ້ກໍໄປເບິ່ງໄປຊົມນຳ ດຽວວ່າເຮົາຊິໄດ້ຫຼືບໍ່ໄດ້ນະ. ນີ້ກໍຫາເລາະຢາມມອງກ່ອນພີ່ນ້ອງເອີຍ. ສອງໂຕຢູ່ນີ້ພີ່ນ້ອງເອີຍ. ໂອ້ ນີ້ໆ ຖືໄດ້ ນີ້ ມາແລ້ວ ມາແລ້ວ ສອງໂຕ. ໂອ້ ບັດນີ້ກໍຊິໄດ້ຫາ ໂອ້ ລືມຖືນຳມາ ມາເສຍບເສຍບມາ. ຢູ່ນີ້ສາມໂຕຢູ່ນີ້. ໂອ້ ນີ້ປາ ປາຄໍກັງ ນີ້ສອງໂຕ. ດຽວຖ່າຍທຸກຄົນເບິ່ງນະ ວ່າມັນຊິຫຼາຍຊ່ຳໃດ. ໂອ້ ໝ່ອງນີ້ຫຼາຍໂຕນະທຸກຄົນ. ໂຕນີ້ ສອງ ສີ່ ຫົກໂຕທຸກຄົນເອີຍ. ໝ່ອງນີ້ ໝ່ອງນີ້ຖືກຫົກໂຕ ໝ່ອງນີ້ສາມ ຢູ່ໝ່ອງນີ້ຖືກຫຼາຍໂຕຢູ່ທຸກຄົນເອີຍ. ປາກັງກະຖືກບໍ່ນະ ເຮັດ ມານເກີນ ໝ່ອງຂ້ອຍ ໃສ່ຂອມນະເຮີ້ຍ ຫັກຄໍໄວ້ ໂຍນດອກໃຫ້ປຸດນີ້. ດຶງແລ້ວນະ ມອງບໍ່ໃຫ້ເປັນ ດຶງໄວ້ ຜູ້ເຈົ້າມັນຢູ່ນີ້ ມອງມັນທັນລະຄຸ້ມເນາະ ຢ່າເປັນເຊົ້ານີ້ກະ ເນາະ ບ່ອນນີ້ແບບມັນມັກກິນແຊວເຊົ້າ ປາບເລີຍເນາະ. ດຽວມັນບ່ອນຂຸດຢູ່ນີ້ ບ້າເກືອບໄປ. ເອີ ປາໄລໄກ່ເດ້ ປາໄລໄກ່ ເປັນຕົວລະປຸດ ຄວາມໝານໝົດນັ້ນເລີຍ. ເອີ ເພິ່ນຫຼາຍຊັ້ນນະຢູ່ ຄືມອງຊັ້ນດຽວຢູ່ກະ ມືແຕ່ວິວາງນີ້ສະ ໂອ້ ໂຕແກ່ມັນແຮ່ງຄືຫຼາຍເນາະ ແກ່ຄືສາມສີ່ໂຕ. ໂອ້ ຍັງຍາກຢູ່ ໃຈເຢັນໆ ຜູ້ເຈົ້າມັນໃຈຮ້ອນຢູ່ນີ້ ຢ້ານທຳມອງພະ ເລາະແຄມເນາະ ບໍ່ເລິກເດ້ບັດນີ້ ເລາະແຄມເລີຍ ໄປປິດປາຊອຍຊະ ປິດປາຊອຍບໍ່ຄຳປາເຂົ້າບັດນີ້ ແລ້ວເພິ່ນໃຫ້ດັດໄດ້. ໄມ່ຮູ້ເນາະ ແລ້ວກໍຈອດ ຈອດ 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 ແຮມຢູ່ນີ້ກໍປະ ເດ້ ມັນແຮງແລ້ວ ດີໂພນຊິໄດ້. ຢາມມອງລອບດຽວທຸກຄົນນະ ໄດ້ຈັກໂຕນີ້ 12 ໂຕ 12 ໂຕ. ບັດນີ້ກໍເຮົາກໍຊິໄດ້ໄປຫາເລາະເອົາໜ້າຍິງເອົາທຸກຄົນເລີຍ ເພາະເຮົາຢາມມອງ ເຮົາຊື້ມອງລາງດຽວ ເຮົາກໍຊິໄປຫາເລາະຍິງເອົາ ວ່າມັນຊິໄດ້ບໍ່ນະ. ຖືກບໍ່ ຖືກບໍ່ ຖືກລະປາ ຖືກ ຜູ້ເວົ້າຊາວບ້ານແຫ່ຖືກປາລະພຸ້ນ ປາໄລໄກ່ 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 ທີມງານເຮົາຄວ້າງແຫ່ເອົາ ຕົວໃຫຍ່ຢູ່ບໍ່? ປາໃຫຍ່ແຫຼະ ເອີ ອີວ່າມັນໃຫຍ່ ຈັກໂຕ? ໂຕ ຮອດຫ້າຫົກໂຕເວີຍ ໂຕລອດໄປກໍມີເນາະ. ເອີ ດຽວເຮົາກໍຊິໄປຫາເລາະຫາຍິງເອົາທຸກຄົນເອີຍ. ນີ້ທຸກຄົນ ພໍຍິງແລ້ວທຸກຄົນເອີຍ ແຕ່ບໍ່ຮູ້ວ່າມັນຊິຖືກບໍ່ ດຽວເຮົາຊິ ນີ້ໄດ້ຮຽບຮ້ອຍທຸກຄົນ. ເອົາ ເລັວໆ ຄົບແລ້ວບໍ່? ຢູ່ບໍ່? ແມ່ນເຮົາໃນເລີຍ. ນີ້ປາ ນີ້ປາ ນີ້ ຢູ່ພີ້ ຢູ່ພີ້ ນີ້ ຢູ່ໃນພີ້ເລີຍ ຢູ່ໃນພີ້ນະ ຢູ່ໃນແລ້ວ ນີ້ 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 ສອງໂຕນັ້ນແລ້ວ ໂອ້ ສາມໂຕ ເລັວ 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 ໃຫຍ່ຂຶ້ນ ໃຫຍ່ຂຶ້ນ ໄປເລັວ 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 ນີ້ ຂ້ອຍຈັບໄດ້ແລ້ວ ເອົາເລັວ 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 ເອົາ ຜູ້ ໄປລະ ນັ້ນ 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 ລອຍໄປລະ ລອຍໄປລະ ປ້າ ຄອຍ ພວກຕິງແຫຄອຍເດ້ ເອົາແຫ້ງໄດ້ເດ້ ເພາະວ່າມັນເປັນພັກ ເປັນພັກຢູ່ເດ້. ປາດ ປາຈົນເຈົ້າຈິກໂຫ ແລ້ວຈະໄປໄດ້ວະ? ປາທັງໝົດຢູ່ຫັ້ນໃດ ບໍ່ ມັນອອກມາຫຼາຍເທື່ອ ຢູ່ນີ້ ຢູ່ນີ້ຫຼາຍ ຢູ່ເຫັນນະ ເຈີໝໍ ໝໍຢູ່ເຈີ ນະ ນີ້ປາຢູ່ນີ້ ຄືປາ ຕີນໄປນີ້ ນະນີ້ ຮອດນີ້ຫັ້ນຫອຍ ຫອຍ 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 ຫອຍ. ເບິ່ງພີ່ນ້ອງ ປາຄົບຮອບໜຶ່ງ. ປາຄົບຮອບໜຶ່ງ ໂຕກະໂດນີ້ ທີ່ໂຄເດ້. ໂອ້ ຫຼາຍເຕີບເດ້ນີ້ ໂຕນີ້ ເລີຍ ເຕັມເອົາເຕັມໝໍ້ເມືອ ນ້ຳເຕັມແລ້ວໄດ໋ເອີຍ ເມືອແລ້ວເນາະ ໝໍ້ຫ້ອຍເມືອເອົາຖົງຢາງແມ່ນລະ ຍັງຢູ່. ປ່ຽນແຜນໃໝ່ອີກແລ້ວໂລດ. ໂອ້ ເນາະ ທີມງານນັ້ນນີ້ ໂອ້ ມືລຸຍເລີຍ. ກໍປິດມືບາດກ່ອນ. ປິດເບິ່ງກ່ອນ. ໂອ້ ມ່ວນອີ່ຫຼີພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ ມື້ນີ້ ມ່ວນພີ່ນ້ອງເອີຍ. ຍິກດີ ໄອ້ນັ້ນວິທີຕາຍໄດ້ ໄດ້ໄປຕົວຍິກນະ. ມາຕຶງ ຄືນະ ຕຶງນີ້ເລີຍ. ໂອ້ ເຕັມໝໍ້ແລ້ວໄດ໋ນີ້ໄດ໋. ວ້າ ໂຕນີ້ເຊີຄັກເນາະ ຂອງຢູ່ຫັ້ນເດ້. ຖ້າເຮົາງົມເທີໂຕມັນ ມັນເອາະນຳໄດ້ ເຮົາຄອຍ ເຮົາເຮັດຫຼາຍ ຫຼາຍເທີມັນເຮົາຢູ່ເກົ່ານະ. ນະ ຫຼາຍທັງພີ້ນະ ມົງຕິດປະນາກໍຫຼາຍ ມົງ ຍົກເທິງກໍໄດ້ ກັບກະທຶມນະ ກະທຶມ ກະທຶມກັນນະ ທຶມນ້ອຍເດ້ ເບິ່ງ ຄອຍເບິ່ງມັນລັກ ມັນລັກອອກມານະ ກະທຶມ ນ້ອຍລັກ ລັກ. ເບິ່ງພີ່ນ້ອງເອີຍ ຕຶກແຫບາດດຽວໜຶ່ງ ເຕັມໝໍ້. ເຮົານີ້ ໄດ້ຍິນບໍ່? ຕາແຫເມື່ອກີ້ນີ້ມານັ້ນ ຈ້ວມປານນີ້ນະເນາະ ເຂົາເຈົ້າ ລູມມື້ນີ້ມັນເຮັດ ຕອນນີ້ໄປທາງໂຕພຸ້ນ ປາເອົາທັງຕີນໄປພຸ້ນ ໄຫນເວົ້າດິ. ໂອ້ ອັນນີ້ເປັນຖ້ຳບໍ່ວະນີ້? ໂອ້ ເປັນຖ້ຳສອດທຶນບໍ່? ດຽວປະມານນີ້ກ່ອນ ເຖິງກວ່າ ຊິໄປໄລ່ກັບທີມງານເດີ. ເຮັດມືເຖິງ ຢ່າໄປນັ້ນ ເອົາ ນີ້ປາ ນີ້ປາ. ນະ ອີປານະ ອີປານະ. ເຮີ້ຍ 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 ເອົາແລ້ວ ຂ້າໄມ້ ເອົາລົງນີ້ໄດ້ ເອົາລົງພໍ່ໄປນີ້ນະ ຂ້າໄມ້ ປາເຮົາຫຼາຍແລ້ວ ປາເຮົາຫຼາຍແລ້ວ. ຄ່ອຍລູກເດີ. ເອາະໝົດເປັນກິນ ຮຸບ ອັນນີ້ຮຸບ ໝົດແລ້ວ ເອາະຊິ ເອາະສອງໂຕ. ຮຸບ ລູກປີນ ຮຸບເຮົາ ຮຸບເຮົາ ໄດ້ໄປເລີຍ ຕາຍຢູ່ ຈັບລູກນີ້. ກະໝູນ ໜັກເລີຍເນາະ. ບາດທີສອງ ບາດທີສອງກະຫຼາຍເຕີບ. ຮອບນີ້ມີຫຼາຍເລີຍຄົນເລີຍ ເປັນເລີຍ. ເຮົາໄຫຼມາ ມັນປີນຂຶ້ນນະ ເຮົາ ມັນອອກອີກໝົດ ປີນໄປເລື້ອຍໆ ອັນນີ້ ຢ່າເດ້ ຢ່າເດ້. ອໍ ຫຼາຍ. ບັດນີ້ເຮົາຊິເລາະລົງເຕີພຸ້ນ ພີ່ນ້ອງເອີຍ ເຮົາຊິເລາະລົງພຸ້ນ ເພາະວ່າທາງພີ້ນະ ເຮົາກົບມັນມີຢາເອາະລະ ນີ້ເລາະລົງເຕີ ພວກມັນລະມີບໍ່ ເລາະລົງໄປເບິ່ງ. ອັນນີ້ເຮົາກໍຊິຫາເລາະເບິ່ງນະ ວັງແຕ່ລະວັງວ່າໂຕເລີມີປານະທຸກຄົນ ປານະ ໂຕນັ້ນລະ. ນັ້ນນະທຸກຄົນນະ ປາຢູ່ນີ້ຫຼາຍຂະໜາດນີ້ ປາລັງຫຼຸດຢູ່ນີ້ນະ ນະ ນະ. ແມ່ນລະ ແມ່ນລະ ໂອ້ ໄວ້ໃຫ້ ໄວ້ ມັນແລ່ນລົງພຸ້ນ ປາ ດຽວເຮົາລົງໄປງົມປາກ່ອນທຸກຄົນ. ເພາະວ່າປາຢູ່ນີ້ ໄຫຼແລ້ວບໍ່ ໄຫຼແລ້ວບໍ່ນະ ລື່ນໆຢູ່ ຍັງຢູ່ ຍັງຢູ່ ຍັງ ເອີ ເອີ ເອົານະ ນີ້ລະ ລູກ ເອົາມາ ລູກ ໃຫ້ລູກກ່ອນ ເອົາມາ ລູກ ເອົາມາ ລູກແລ້ວບໍ່ ເຮີ້ຍ ເອົາເລີຍ ລູກແລ້ວບໍ່ ຍັງຢູ່ນີ້ຢູ່ ດຽວໆ ເລີດໄມ້ນີ້ບໍ່ ເອົາໄປ ເອົາ ເອົາ ບັດນີ້ ລຸຍ ເອົາແລ້ວ ນີ້ປານີ້ແຫຼະ ນີ້ ດີເດ້. ເອົາແລ້ວ ໂອ້ໂຫ ໂດນຈະລັງຕະປັນເລີຍ ເອົາແລ້ວ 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 ໂຕນີ້ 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 ຢ່າຈັບແບບນັ້ນເລີຍ ເອົາລົງ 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 ໄປ ໝູນໄດ້ບັດນີ້ໄດ້ ຂະໜາດບົນຂາອັນນີ້ຍັງບົນຢູ່ນີ້ນະ ຕອນກິນນີ້ນະ ໂອ້ ປີງເຈີ ຈຳເອີ້ນມັນມາແລ້ວ ປີງ ເອີ ເອົາ ເອົາ ກ່ອນເມີພີ່ນ້ອງເອີຍ ທຳລະ ກົບໂຕນີ້ນະ ເຮົາຊິພາເດີເມີເດ້ພີ່ນ້ອງເອີຍ. ລອງລຸ້ນ ລອງກິນນີ້ກໍເຫັນຢູ່ ມີອອກບໍ່? ເພິ່ນກິນຄັກແລ້ວເວີຍ ຄັກແລ້ວ ເອີມເຮົາ ເອີມເຮົາ ແລ້ວ ໄດ້ມາຈາກນີ້ ດີ ແມ່ນໂພດ ເອົາລົງ ເອົາເດີ ເອົາມາ ເອົາປາ ເອົາປາ ໂອ້ບໍ່ ສອງສາມໂຕເຮົາ ນີ້ ນີ້ ເອົາແມ່ ເອົາແມ່ ເອົາ ໜຶ່ງ ສອງ ສີ່ ສີ່ ເອົາເລີຍ ເອົາເລີຍ ໂອ້ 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 ປູໂຕ ໂອ້ຍ ມັນບໍ່ ກວ່າຫ້າ ຕົວໃຫຍ່ຄັບ ເຍອະ ເຍອະກວ່າລະ ເຈົ້າພີ່ນ້ອງ ຕົວໃຫຍ່ ເຈົ້າ ແຊບ ແຊບ ເຊີກະສອບເຮົາ ເຊີ ແປດໂຕ ໂອ້ ໃຫຍ່ໂຕນີ້ເລີຍ ເອົາ 10 11 12 ໂຕນີ້ ສອງ 13 ໂຕ ໂອ້ໂຫ ບາດໜຶ່ງ 13 ໂຕ ຖືວ່າຄຸ້ມເລີຍ. 14 ໂຕນ້ອຍ ຢ່າມັນ ເອົາ ປ່ອຍ. ໂອ້ ນະພີ່ນ້ອງ ປາເຮົາຫາມາໄດ້ນະ ໄດ້ຫຼາຍເຕີບໄດ໋. ຕອນນີ້ກໍເຮົາວ່າຊິເມືອແລ້ວທຸກຄົນເອີຍ ເພາະວ່າຕອນນີ້ກໍຄ່ຳເຕີບ ປະມານ 3 ໂມງ ເກືອບຊິຮອດ 4 ໂມງແລ້ວໄດ໋ນະ. ເຮົາຊິໃຫ້ພີ່ນ້ອງເບິ່ງປາກ່ອນວ່າເຮົາໄດ້ໜ້ອຍໄດ້ຫຼາຍສ່ຳໃດນະ. ໄດ້ຮອດຫ້າບໍ່ ໄປມາ. ອັນນີ້ກໍເຮົາກໍໄດ້ມາຮອດບ່ອນແລ້ວທຸກຄົນເອີຍ ເຮົາກໍຊິໄດ້ເກັບເຄື່ອງເກັບຂອງເມືອໄດ້ມື້ນີ້ນະ. ທີມງານເຮົາກໍເກັບເຄື່ອງມາລະ ດຽວເຮົາກໍເກັບເຄື່ອງກ່ອນ. ໂອ້ ເຕັນທະລະຫືຢູ່. ຕອນນີ້ກໍຂ້ອຍກັບທີມງານກໍເກັບເຄື່ອງເກັບຂອງແລ້ວລະພີ່ນ້ອງເອີຍ. ອັນນີ້ກໍເຮົາກໍຊິໄດ້ເມືອໄດ້ບັດນີ້ ປາກໍພຸ້ນລະ ເມືອປັ່ນດຽວຕະບ້ານພຸ້ນລະ. ຕອນນີ້ຂ້ອຍກັບທີມງານກໍພ້ອມເດີນທາງເມືອທຸກຄົນເລີຍ ພຸ້ນລະ ເມືອເຈເລຕາບ້ານພຸ້ນລະ. ໂອ້ ຕາມທາງ ຝົນຕົກແຮງທຸກຄົນເລີຍ. ໂອ້ ປາເຮົາຍັງສົດຢູ່ໜ້ອຍ. ປາກໍໄດ້ປັ່ນດຽວແລ້ວທຸກຄົນເອີຍນະ ໄດ້ປະມານນີ້ລະ ໄດ້ຫຼາຍເຕີບ. ນີ້ໂຕດິບ ໂຕນີ້ໂຕທີ່ເຮົາປີ້ຊຳລາໄວ້ນັ້ນ ໂຕນີ້ ປີເລີບໍ່ຫຼາຍນະ ປີເລີນີ້ ອັນນີ້ໄດ້ ອັນນີ້ນະ ປີເລີນີ້ ປາ ບໍ່ຫຼາຍເຍີະບໍ່ປາກະ ເຍີະ. ຈັກໜ້ອຍພໍ່ເຮີ້ຍແມ່ປີ້ງໃຫ້ກິນເດີ. ກະຄລິບນີ້ກະປະມານນີ້ລະທຸກຄົນເອີຍ ກະຂໍຂອບອົກຂອບໃຈຜູ້ຕິດຕາມຮັບຊົມ ກະເອົາໄວ້ຄລິບໜ້າພຸ້ນລະ ຍັງພົບພໍ້ກັນໃໝ່.